ກາຍສະບາຍຈິດແກ່ຜູ້ບໍລິໂພກ ຄວນທີ່ສາທຸຊົນຜູ້ປະກອບໄປດ້ວຍບຸນກຸສົນຕາມແກ່ໂພຄະຊັບຂອງຕົນ ເມື່ອຈະໃຫ້ທານ ຈົ່ງບຳລຸງເຈດຕະນາບໍລິບູນດ້ວຍສາມປະການ ຄື ບໍລິຈາກໜຶ່ງ ກຳລັງບໍລິຈາກໜຶ່ງ ເມື່ອບໍລິຈາກແລ້ວ ຢ່າມີຄວາມເດືອດຮ້ອນຄິດເຖິງຕໍ່ການພາຍຫຼັງ. ເມື່ອພ້ອມໄປດ້ວຍເຈດຕະນາທັງສາມຢ່າງນີ້ແລ້ວ ກໍຈຶ່ງຈັດວ່າເປັນສານະສຳປະທານ ມີວິບາກຜົນໄພສານຍິ່ງນັກ ດັ່ງພຸດທະພະຄັດຖາທີ່ອາດຕະມາໄດ້ຍົກໄວ້ໃນເບື້ອງຕົ້ນນັ້ນວ່າ ປັນຍາສິນທຸມະຍຸດຕານັນຕິ ດັ່ງນີ້ເປັນເຄົ້າໃນກາລະຄັ້ງໜຶ່ງ ພະສຳມາສຳພຸດທະເຈົ້າຂອງເຮົາທັງຫຼາຍ ໄດ້ສະເດັດປະທັບຢູ່ໃນປ່າເຊຕະວັນມະຫາວິ ໃນອັນທີ່ເປັນໂຄຈອນບິນທະບາດ ແລະ ສະເດັດປະທັບຢູ່ໃນບຸບພາຣາມມະຫາວິຫານໃນປ່າເຊຕະວັນ. ໃນກາລະຄັ້ງນັ້ນຍັງມີມະຫາເສດຖີຜູ້ໜຶ່ງຢູ່ໃນບ້ານໂສຕະເສດຖີ ກໍເກີດມີສັດທາເຫຼື້ອມໃສໃນບໍວະລະສາສະໜາ. ບັນດາມັນກໍປຸກໂຮມມຸງດົມໄວ້ທີ່ສ່ອງໜ້າຍັງເຮືອນຂອງຕົນ ແລ້ວຈຶ່ງກະທຳສ້າງແປງກອງອັດຖະບໍລິຂານແປດປະການ ເປັນຕົ້ນວ່າ ຜ້າຈີວອນ, ຜ້າສະບົງ, ຜ້າສັງຄະຕິບາດ, ຄີລະນະເພສັດ ແລະ ຂວານ, ສຽມ, ສິ່ວ, ສີຜ້າ, ເສື່ອສາດ, ອາສະນະ, ໝອນ, ພາສະນະ ຄັນທີ່ຄົບອັດຖະແລ້ວ ຈຶ່ງນຳເອົາກອງອັດຖະເຂົ້າໄປສູ່ວັດເຊຕະວັນ ໃນອາຣາມມະຫາວິຫານ ເຊິ່ງເປັນທີ່ປະທັບຂອງ